ມື້ນີ້ເນາະ ເຮົາຊິມາຕອບຂໍ້ສອງກ່ຽວກັບບົດຝຶກຫັດວິຊາໄສຍະຂານ. ເຂົາເຈົ້າໃຫ້ວ່າ ເປັນຫຍັງຕອນບ່າຍເງົາຂອງວັດຖຸສິ່ງຂອງຈຶ່ງສັ້ນກວ່າຕອນເຊົ້າ ແລະ ຕອນແລງ? ສະນັ້ນເຮົາໄປສັງເກດເບິ່ງເນາະ ນີ້ກໍຄືພື້ນດິນ ແລ້ວຕອນເຊົ້າຕາເວັນ ນີ້ເປັນເຊົ້າ ເປັນບ່າຍ ອັນນີ້ເປັນແລງ. ສົມມຸດວ່ານີ້ເປັນວັດຖຸ ວັດຖຸເຮົານີ້ເນາະ. ສະນັ້ນຕອນເຊົ້າຕາເວັນຈະບໍ່ຢູ່ຕັ້ງສາກກັບວັດຖຸຕົວນີ້. ສະນັ້ນແສງຕາເວັນຈະເຄື່ອນທີ່ ຕາເວັນຈະໃສຊຸ່ມຊື່ນເນາະ ກະທົບໃສ່ ມີແສງກະທົບໃສ່ວັດຖຸຕົວນີ້ ຈຶ່ງເຮັດໃຫ້ມັນເກີດມີເງົາຕົວນີ້. ແລ້ວສະນັ້ນຕອນບ່າຍ ວັດຖຸ ຍ້ອນວ່າໜ່ວຍໂລກຂອງເຮົາມີການເຄື່ອນເໜັງ ແລ້ວຈຶ່ງເຮັດໃຫ້ຕາເວັນຕົວນີ້ເຄື່ອນທີ່ ເຮັດໃຫ້ຕາເວັນຕົວນີ້ ແສງຕົວນີ້ກະຕົກເປັນຊຸ່ມຊື່ນໃສ່ຕົວນີ້ ແລ້ວຈະເກີດມີ ວັດຖຸນີ້ຈະເກີດມີເງົາມາ. ສະນັ້ນຕອນແລງ ດວງຕາເວັນຕົວນີ້ຈະເຄື່ອນທີ່ມາທາງນີ້ ແລ້ວຈຶ່ງມີແສງກະທົບໃສ່ວັດຖຸຕົວນີ້ ແລ້ວຈຶ່ງເຮັດໃຫ້ເກີດມີເງົາຕົວນີ້ອີກ. ສະນັ້ນເງົາຂອງຕອນເຊົ້າ ແລະ ຕອນແລງ ເງົາຈຶ່ງຍາວກວ່າຕອນບ່າຍ ຍ້ອນວ່າຕອນບ່າຍຕາເວັນຈະຢູ່ຕັ້ງສາກກັບວັດຖຸ ສະນັ້ນຈຶ່ງເຮັດໃຫ້ຕອນບ່າຍເງົາຂອງມັນຈະນ້ອຍ ແລະ ຕອນເຊົ້າ ແລະ ຕອນແລງເງົາຂອງມັນຈະຍາວກວ່າຕອນບ່າຍ. ສະນັ້ນສຳລັບຂໍ້ນີ້ຈະສາມາດອະທິບາຍໄດ້ພຽງເທົ່ານີ້.